ຕອນ ມື້ເຂົ້າໂຮງຮຽນໃໝ່ຂອງເດັກນ້ອຍຂັ້ນ ປ.1. ສະບາຍດີຊາວຄູ. ສະບາຍດີທຸກຄົນ. ຍິນດີຕ້ອນຮັບເຂົ້າໂຮງຮຽນຂັ້ນ ປ.1 ເດີ້. ດີ ຊື່ຫຼານຢູ່ບ່ອນນີ້ເດີ້. ໂອ້ ດີຫຼາຍ. ມາຮຽນກັນຄົບໝົດທຸກຄົນເລີຍ. ຫຼ້າ, ຫຼານນັ່ງໃກ້ປະຕູນີ້ເດີ້ ເພື່ອຄວາມສະດວກ. ຂອບໃຈຊາວຄູ. ມານັກຮຽນ, ພວກເຮົາມາຮ້ອງເພງນຳກັນເນາະ. ຊື່ຂອງເຈົ້າຂ້ອຍບໍ່ຮູ້ຈັກ, ຄູຖາມທັກນັກຮຽນເຂົ້າໃໝ່. ຊື່ຂອງເຈົ້າຂ້ອຍຈື່ບໍ່ໄດ້, ຊື່ຈັ່ງໃດຂໍໃຫ້ບອກມາ, ຊື່ຈັ່ງໃດຂໍໃຫ້ບອກມາ. ເຈົ້າຊື່ຫຍັງ? ຂ້ອຍຊື່ປາຢາ. ແລະເຈົ້າເດຊື່ຫຍັງ? ຂ້ອຍຊື່ຈືລີ. ພວກຫຼານທຸກຄົນ, ຊາວຄູຈະອະທິບາຍກົດລະບຽບໃນຫ້ອງຮຽນໃຫ້ຮູ້ເດີ້. ຕາ ເບິ່ງຄູ. ຕາ ເບິ່ງຄູ. ຫູ ຟັງຄູ. ຫູ ຟັງຄູ. ມື ແລະຕີນບໍ່ໃຫ້ເໜັງ. ດີຫຼາຍທຸກຄົນ. ມາ, ຊາວຄູຈະພາໄປເບິ່ງອ້ອມໆໂຮງຮຽນເດີ້. ນີ້ແມ່ນຫ້ອງຮຽນ. ທີ່ເຫັນຢູ່ນີ້ແມ່ນຫ້ອງນ້ຳ. ທີ່ເຫັນຢູ່ນັ້ນແມ່ນຮົ້ວອ້ອມໂຮງຮຽນ. ພວກຫຼານໄປບ່ອນໃດກໍໄດ້, ແຕ່ຫ້າມອອກນອກຮົ້ວໂຮງຮຽນເດີ້. ເປັນຫຍັງຈຶ່ງອອກໄປບໍ່ໄດ້ຊາວຄູ? ເພາະວ່າມັນບໍ່ປອດໄພ. ໃນເວລາຮຽນ, ພວກຫຼານຕ້ອງພາກັນຢູ່ໃນໂຮງຮຽນສະເໝີ, ຈົນກວ່າຈະຮອດເວລາເລີກຮຽນເດີ້. ມາພວກຫຼານໆ, ເຮົາມາເຮັດກິດຈະກຳອ່ານອອກສຽງຊື່ຂອງໝູ່ນຳກັນເນາະ. ເລີ່ມຈາກ ເດີ ດອນ. ເດີ ດອນ. ເປີ ປາເຢຍ. ເປີ ປາເຢຍ. ເດີ ດີ. ເດີ ດີ. ບັດນີ້ເຮົາມາຮ້ອງເພງຮ່າງກາຍນຳກັນເນາະ. ແຂນຂອງຂ້ອຍນັ້ນມີສອງເບື້ອງ, ມືຂອງຂ້ອຍນັ້ນມີສອງເບື້ອງ, ມີສອງເບື້ອງ, ມີສອງເບື້ອງ, ເອົາໄວ້ຈັບດີໆ. ຕາຂອງຂ້ອຍນັ້ນມີສອງໜ່ວຍ, ຕາຂອງຂ້ອຍນັ້ນມີສອງໜ່ວຍ, ມີສອງໜ່ວຍ, ມີສອງໜ່ວຍ, ເອົາໄວ້ເບິ່ງດີໆ. ນັກຮຽນ, ຕໍ່ໄປພວກເຮົາຈະມາປັບໝວກ ແລະ ຂຽນຊື່ນຳກັນ. ເວລາມາໂຮງຮຽນແຕ່ລະມື້ ຕ້ອງປະຕິບັດຕາມລະບຽບຂອງຫ້ອງຮຽນເດີ້.